ຕອນນີ້ເວລາ 5 ໂມງ 55 ກະເຮົາກະກຳລັງຮອດບໍລິເວນໃດ ຈັກຮອດໃສໃດ ບໍ່ແນ່ໃຈ ແຕ່ຮູ້ແຕ່ວ່າແຈ້ງແລ້ວ. ປົກກະຕິຄັນແຈ້ງສ່ຳນີ້ເຮົາຮອດປາກເຊແລ້ວ ແຕ່ວ່າຄືນນີ້ລົດເຮົາມີບັນຫາ ກະເລີຍວ່າບໍ່ຮອດເທື່ອ. ໂອເຄ ຕອນນີ້ກະຮອດຮຽບຮ້ອຍ ດຽວກຽມເຄື່ອງກ່ອນບາດ. ເຄື່ອງເຮົາກະຄ່ອນຂ້າງຫຼາຍແດ່. ໂອ້ໂຫ ໄປບໍ່ໄດ້ ໄປບໍ່ໄດ້ ຄາກະເປົາ. ມີລັກມີລົດນະ. ກະມາຮອດປາກເຊແຫຼະ ຄິດວ່າຊິຂຶ້ນໂດຍສານ ແຕ່ວ່າອ້າຍເພິ່ນຊິເມືອສົ່ງຢູ່ບ້ານດອນຕະຫຼາດ. ຮອດບ້ານດອນຕະຫຼາດປຶບ ແລ້ວກະເຮົາກະຊິອອກເດີນທາງຕໍ່ ມີລົດຕໍ່ ແລ້ວເຮົາກະຊິຕໍ່ໄປດອນຊຽງຫຼ້າອີກເທື່ອໜຶ່ງ. ມາຮອດປາກເຊ 9 ໂມງ ພໍດີ 9 ໂມງ ມາຮອດຊ້າໜ້ອຍໜຶ່ງ ເພາະວ່າລົດເພິ່ນແປງແອ. ຊັ້ນກະອອກເດີນທາງກັນດີກວ່າ. ສະບາຍດີ ຕອນນີ້ເຮົາຢູ່ບ້ານດອນຕະຫຼາດ ຢູ່ໂຮງຮຽນລ້ຽງເດັກອະນຸບານມະຫາເພັດ ເປັນໂຮງຮຽນຂອງອ້າຍ ທີ່ເປັນໂຮງຮຽນອະນຸບານ ມີແຕ່ເດັກນ້ອຍຢູ່ໃນນີ້ ຮ້ອງກວາກໆກັນຢູ່ໃນ. ຕອນນີ້ກະກຳລັງມາຮອດ ຫຼັງຈາກທີ່ເຮົາເດີນທາງມາຕັ້ງແຕ່ປາກເຊ ຕອນນີ້ກະອອກລົດປະມານ 10 ໂມງ 40 ດຽວນີ້ກະ 11 ໂມງ 14 ແລ້ວ. ທາງຕັ້ງແຕ່ປາກເຊມາຮອດດອນຕະຫຼາດກະ ມັນກະບໍ່ຍາກປານໃດ ແຕ່ວ່າສັງເກດວ່າທາງແຕ່ນີ້ຮອດກັບບ້ານ ບອກໂລດວ່າທຸລະກັນດານ. ພໍ່ຢູ່ບ້ານຈົນບອກວ່າບໍ່ມາຮັບ ເພາະວ່າທາງມັນຍາກ ຂີ່ໂດຍສານເມືອສາລະວັນ. ຍາກສຸດແລ້ວບໍ່ຢູ່ນີ້? ຕອນນີ້ເຮົາກະຮອດຫ້ອງ ຮອດເຮືອນຮອດຊານເປັນທີ່ຮຽບຮ້ອຍ. ຫຼັງຈາກມາຮອດກະໄດ້ໄປຍ່າງຫຼິ້ນຢູ່ທົ່ງນາໜ້ອຍໜຶ່ງ, ຍ່າງທົ່ງນາແລ້ວກະກັບມາ ກັບມາກິນເຂົ້າແລງ, ກິນເຂົ້າແລງແລ້ວກະຄືເຂົ້າຫ້ອງນອນ ປົກກະຕິແບບນີ້. ພໍ່ແມ່ກໍໄປນອນຢູ່ນາ ເຮົາກໍນອນຢູ່ບ້ານ ກໍຖືວ່າໂອເຄ. ຂອບໃຈເນາະທຸກຄົນທີ່ຕິດຕາມ. ດຽວເຮົາຍັງຊິມີ EP ຕໍ່ໄປຢູ່ EP ທີ 2 ທີ 3 ທີ 4 ກ່ຽວກັບບ້ານດອນຊຽງຫຼ້າ ເຮົາຊິເຮັດລົງ ກະຊິຖ່າຍວລັອກ ວີລັອກລົງໃຫ້ທຸກຄົນໄດ້ເຫັນນຳກັນ. ຝາກຕິດຕາມຕອນຕໍ່ໄປ. ດຽວຕອນນີ້ກະຮູ້ສຶກໄດ້ຈາກລົດທີ່ມັນວາບ ວາບ ວາບ ມັນແຮງຫຼາຍ ກະຊິນອນລະບາດນີ້ ເພາະວ່າຢູ່ບ້ານນີ້ກະຈັກໂມງແລ້ວນີ້ ກຳລັງ 20 ໂມງ ແຕ່ວ່າຢູ່ບ້ານນີ້ແມ່ນມິດຈິດ ໄຟແຕ່ລະຫຼັງຄາເຮືອນແມ່ນປິດແລ້ວ ແປວ່າເຖິງເວລາທີ່ເຮົາຕ້ອງໄດ້ນອນ. ອັນນັ້ນກະຂໍຕົວພັກຜ່ອນກ່ອນ ເດີນທາງມາເບິດມື້ແລ້ວ ກະຢ່າລືມຕິດຕາມຕອນຕໍ່ໄປ ຍັງຊິມີຕອນຕໍ່ໄປຢູ່. ໂອເຄເນາະ ຂອບໃຈທຸກຄົນ ນອນຫຼັບຝັນດີ ລາຕີສຸກສັນ.